ສະບາຍດີທຸກຄົນເນາະ ມື້ນີ້ມາຕຶກເບັດເນາະ ນີ້ ວ່າຊິໝານຫຼືບໍ່ໝານ ມາລຸ້ນນຳກັນເນາະທຸກຄົນເນາະ ມາລຸ້ນນຳກັນ. ນີ້ ຕອນນີ້ກໍຊິຕຶກເນາະ ຕຶກໄວ້ ນີ້ ມາລຸ້ນນຳກັນວ່າມັນຊິໝານຫຼືບໍ່ໝານ. ມາລຸ້ນນຳກັນເນາະ ນີ້ ມາກັບທີມງານນ້ອງຊາຍເຮົາເອງເນາະ ນ້ອງເຮົາ ບໍ່ຖືກເນາະ ເຫຍື່ອມັນເບິດເນາະ ເຫຍື່ອມັນເບິດ ນີ້ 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 ນີ້. ຕອນນີ້ກະມາໃສ່ເຫຍື່ອຕໍ່ ເຫຍື່ອຂອງເຮົາມັນກໍຄືແມງເມົານີ້ເນາະ ເຫຍື່ອຂອງເຮົາ. ວິທີໃສ່ເຫຍື່ອເນາະ ມາລຸ້ນ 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 ມັນຊິຖືກຢູ່ບໍ່? ໂອ້ ຖືກແລ້ວເນາະ ນີ້ ປານີ້ມັນກໍມີສ່ຳນີ້ເນາະ ໃຫຍ່ມັນນະເນາະ ເອີ ຖືກຢູ່ ຖືກ ນີ້ ໝານຢູ່ ໝານຢູ່. ນີ້ ໂອ້ ມັນຫຼຸດເນາະ ມັນຫຼຸດ ຫຼຸດ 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 ມາເບິ່ງຕໍ່ ມາເບິ່ງຕໍ່ ນີ້ ນີ້ ໂອ້ ເຫຍື່ອມັນເບິດເນາະ ເຫຍື່ອມັນເບິດ ຕ້ອງໄປໃສ່ເຫຍື່ອຕໍ່. ໂອ້ ມັນມີອາການຢູ່ ເຫຍື່ອເບິດຄືເກົ່າ ແບບວ່າປາມັນຫຼາຍເນາະ ແລ້ວມັນກິນເຫຍື່ອໄວອີ່ຫຼີ. ລອງມາລຸ້ນຕໍ່ ເອີ ຄືຢູ່ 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 ເບິ່ງຊິຍົກ ນີ້ ໂອ້ ໝານອີກແລ້ວ ສອງໂຕແລ້ວເນາະ ນີ້ ຄືຢູ່ ໄດ້ແລ້ວເດ້. ປາພວກນີ້ມັນກະໃຫຍ່ສຸດສ່ຳນີ້ແລ້ວເນາະ ມັນບໍ່ໄດ້ໃຫຍ່ກວ່ານີ້ເນາະ ນີ້ມັນມີສຸດສ່ຳນີ້ລະ. ຕອນນີ້ກໍຄືຢູ່ເນາະ ໂອ້ ເກືອບຂາດເນາະ ເກືອບຕິດເບັດ ເຫຍື່ອເບິດຄືເກົ່າ ເຫຍື່ອມັນເບິດ. ເອົ້າ ປາເຮົາໂຕໜຶ່ງຍັງຢູ່ ນີ້ ໂອ້ ຄືຢູ່ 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 ມີທ່າຫຼິ້ນ ທ່າລຸ້ນກ່ອນເນາະ. ໂອ້ ເຫຍື່ອເບິດອີກ ຍັງຢູ່ ຍັງໜ້ອຍໜຶ່ງ ແລ້ວຕຶກໄປເລີຍ ນີ້ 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 ໂອ້ ເບິດອີກເຫຍື່ອເນາະ ເຫຍື່ອເບິດອີກ. ປາໂຕນີ້ມັນສະຫຼາດແຮງເນາະ ເພາະປາມັນໂຕນ້ອຍ. ນີ້ ຫ້ວຍໂຕນີ້ກໍບໍ່ໄດ້ໃຫຍ່ປານໃດເນາະ ແຕ່ວ່າບຽງຫັ້ນມັນໃຫຍ່ ຫ້ວຍໂຕນີ້. ໂອ້ ບໍ່ໄດ້ເອີ້ນຫ້ວຍເນາະ ເຂົາຈະເອີ້ນເຊເນາະ ໂຕນີ້ເນາະ ເຂົາບໍ່ໄດ້ເອີ້ນຫ້ວຍ. ນີ້ ຖືກແລ້ວ ນີ້ ສາມໂຕແລ້ວເນາະ ຕອນນີ້ເນາະ. ນີ້ ນີ້ ມາລອງມາລຸ້ນຕໍ່ເນາະ. ນີ້ ບ່ອນເຊໂຕນີ້ ບ່ອນເຮົາຕຶກເບັດນີ້ກໍບໍ່ໄດ້ກວ້າງ ບໍ່ໄດ້ຫຍັງເນາະ. ນີ້ ແຕ່ວ່າປາມັນຫຼາຍ. ໂອ້ ຖືກເສີຍ ບໍ່ໄດ້ຄິດວ່າຊິຖືກເດ້ ມັນບໍ່ໄດ້ມີອາການຫຍັງເດ້ ແຕ່ວ່າມັນຖືກເສີຍ. ເອົາ ມາລອງມາລຸ້ນຕໍ່. ນີ້ໆ ມີອາການຢູ່ ມີອາການຢູ່ ມີອາການຢູ່. ໂອ້ ບໍ່ຖືກເນາະ ມັນກິນແຕ່ເຫຍື່ອຍັງໜ້ອຍດຽວ. ນີ້ ໂອ້ ມີຢູ່ ຄືຢູ່ ຄືຢູ່ ເບິດ ເບິດເຫຍື່ອ ສະຫຼາດແຮງເນາະ. ມາລອງມາລຸ້ນກັນ ມັນຊິໝານຫຼືບໍ່ໝານ. ໂອ້ ມີອາການຢູ່ ມີອາການຢູ່ ນີ້ ມີອາການຢູ່ ນີ້ ຖືກອີກແລ້ວເດ້. ໂອ້ ໂຕນີ້ເປັນປາຂີດໆ ນີ້ເຂົາເອີ້ນປາຫຍັງບໍ່ຮູ້ເນາະ. ນີ້ ປານີ້ຊ່ວງນີ້ມັນສ່ວນໜ້ອຍທີ່ມັນຈະມີເນາະ. ນີ້ມາລອງມາລຸ້ນຕໍ່. ຕອນນີ້ໝູ່ຂອງເຮົາກະຢູ່ທາງພຸ້ນເບິດເນາະ ເຫຼືອແຕ່ເຮົາຢູ່ບ່ອນນີ້ເນາະ. ໂອ້ໂຫ ມີຢູ່ ອາການຢູ່ນີ້. ໂອ້ ບໍ່ຖືກເນາະ ບໍ່ຖືກ. ສະຫຼາດແຮງປາໂຕນີ້ເນາະ. ນີ້ໆໆ ມີອາການຢູ່. ຕິ່ງໄວ້ກ່ອນເນາະ ນິ່ງໄວ້ກ່ອນ. ໂອ້ ນິ່ງໄວ້ບໍ່ໄດ້ເນາະ ຖ້ານິ່ງໄວ້ເຫຍື່ອມັນຕ້ອງເບິດກ່ອນ. ເຮົາຊິມາລອງມາລຸ້ນກ່ອນ ມັນຕິ່ງ ຕິ່ງຕົວເນາະ. ນີ້ໆ ມີອາການຢູ່ນີ້. ໂອ້ ຫຼຸດເນາະ ຫຼຸດ ຫຼຸດໄວ້ ຫຼຸດ ຫຼຸດ ຫຼຸດ. ເກືອບຊິເຖິງບົກຢູ່ແລ້ວເນາະ ແຕ່ມັນຫຼຸດກ່ອນ. ນີ້ ມັນຫຼຸດ. ໂອ້ໂຫ ມີຢູ່ ມາລອງມາລຸ້ນນຳກັນເນາະ. ເບິດ ເບິດເຫຍື່ອ ເຫຍື່ອມັນເບິດຄືເກົ່າເນາະ ບໍ່ຖືກອີກ. ຕອນນີ້ກະປາຂອງເຮົາເນາະ ນີ້ເຮັດອ່າງໄວ້ເນາະ ອ່າງໃສ່ປາເນາະ ນີ້ເນາະ. ນີ້ ຕອນນີ້ກໍມາໃສ່ຂອງເນາະ ຂອງເຮົາກໍໄດ້ຫຼາຍເຕີບເນາະ. ນີ້ ໄດ້ຫຼາຍຢູ່ເດ້. ນີ້ ເຮັດອ່າງໜອງໜ້ອຍເນາະ ມາໃສ່ ເພາະວ່າມັນກະເດັນເດ້ ຢ້ານມັນຕາຍ. ພໍຊິໝານຢູ່ເນາະ ເປີດແລ້ວເນາະ. ໂອ້ ປາໂຕນີ້ມັນຄັກຄືກັນເນາະ. ນີ້ ມັນຍາກປາໂຕນີ້. ແລ້ວເຮົາກະໄປໃສ່ບ່ອນໃໝ່ເນາະ ໄປຕຶກບ່ອນໃໝ່ເນາະ. ມາ ໄປກັນຕໍ່. ໂອ້ ຫຼຸດເນາະ. ນີ້ເປັນໝູ່ທີມງານຂອງເຮົາເນາະ ຊິເບິ່ງວ່າໝານບໍ່ໝານເນາະ. ນີ້ ມາເບິ່ງ ບໍ່ຖືກເນາະ. ນີ້ໆ ຢູ່ເຊ ເຊນີ້ມັນກໍກວ້າງເຕີບເນາະ. ນີ້ໆ ມີອາການແລ້ວ ນີ້ ຖືກແລ້ວ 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 ຖືກແລ້ວ. ນີ້ ນີ້ໆ ນີ້ເນາະ ເຮົາມິດເອົາເນາະ ນີ້ ມີແຕ່ເຮົາລຸ້ນເອົາເນາະ ມັນຊິຖືກບໍ່ຖືກ ເພາະວ່າເຮົາລຸກມັນບໍ່ໄດ້ເນາະ ຢືນມັນບໍ່ໄດ້ ຢ້ານປາມັນຊິເຫັນ ເພາະວ່າເຮົາຢູ່ຕິດໂຕມັນເດ້ ແຖວນີ້ ຫັ້ນ ທີ່ຫັ້ນເຮົາຖືກເນາະ ແຕ່ວ່າກ້ອງມັນບໍ່ໄດ້ປີນເອົາເນາະ ຕັ້ງກ້ອງໄວ້. ມາລອງມັນເບິ່ງນຳກັນເນາະ. ມີອາການແລ້ວ ມີອາການແລ້ວ ມີອາການແລ້ວ. ບໍ່ຖືກເນາະ ຫຼຸດອີກ ຫຼຸດ ຫຼຸດ. ນີ້ຖືກແລ້ວເນາະ ນີ້ໆ ຖືກແລ້ວ ຖືກແລ້ວ ຖືກແລ້ວ. ປາມັນມີແຕ່ສ່ຳນີ້ເນາະ. ມາລຸ້ນເນາະ. ຖືກອີກແລ້ວ ຖືກ ຖືກ ຖືກຢູ່ ຖືກຢູ່. ຖືກຢູ່ ຖືກຢູ່ ຊະນີ້. ໝານຢູ່ເນາະ. ໂອ້ ມີອາການຢູ່ເບັດເຮົາ. ໂອ້ ຫຼຸດເອົາເນາະ ເຫຍື່ອໜ້ອຍດຽວ. ເອົາ ໃຫ້ມັນກິນໃຫ້ເບິດ. ນີ້ ມີອາການຄືເກົ່າ. ນີ້ ໂອ້ ຫຼຸດເນາະ ຫຼຸດ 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 ໂອ້ ຍັງໜ້ອຍດຽວໃຫ້ມັນກິນເບິດເລີຍ ນີ້ ນີ້ ໂອ້ ເທື່ອນີ້ເບິດແທ້ເນາະ ເທື່ອນີ້ເບິດແທ້ ນີ້ ໂອ້ຍ ນີ້ໜ້ອຍດຽວເນາະ ມັນກິນໄວອີ່ຫຼີ ມັນກິນໄວ ນີ້ ໂອ້ ບໍ່ຖືກ ບໍ່ຖືກ ເອົ້າ ຫຼຸດ ຫຼຸດເບິດສອງ ຫຼຸດເນາະ ໄດ້ ຖືກເສີຍເນາະ ກ້ອງນະ ກ້ອງນະ ມາເນາະ ເຮີ້ຍ ອາລະ ມັນຈື່ເລີຍ